ພີ່ນ້ອງ ເປີດພາບມາ ມື້ນີ້ມາບ້ານຫຍັງ ບ້ານແບງ ບ້ານທາງໜອງລອຍ ພີ່ນ້ອງ ມາອັບເດດ ມາກັບອ້າຍບ່າວອານົງ ພີ່ນ້ອງເອີຍ. ກ່ອນອື່ນກະກາບສະບາຍດີເດີ ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ມາກັບອ້າຍສອງຄົນມື້ນີ້ ເພາະວ່າທາງບ່າວຕູນເພິ່ນ ຈັ່ງໃດເນາະ ບ່າວຕູນເພິ່ນບໍ່ໄດ້ມາອັບເດດນີ້ ເພາະວ່າຜູ້ຊ່ອຍກະທາງບ່າວຕູນເດ້. ໂດຍ. ບ່າວນົງກະມາຊ່ອຍເລັກນ້ອຍໄດ້ຢູ່ ພີ່ນ້ອງເນາະ ແຕ່ວ່າເຮົາກະ ບ່າວນົງບໍ່ໄດ້ມາແຕ່ມື້ເຮັດພຸ້ນ ແຕ່ບ່າວຕູນເພິ່ນເຮັດນີ້ເນາະ. ແຕ່ວ່າສາຍ ມາ ສາຍມາບໍ່ ມາມື້ເຮັດນັ້ນເລີຍ ມາໄດ້ປະມານສອງມື້ມາ ໄປເຮັດນີ້ບໍ່? ໂດຍ ກໍເລີຍບໍ່ໄດ້ເຂົ້າມາ ມີແຕ່ວ່າບ່າວມິກເຂົ້າມາ. ມາມື້ນີ້ກະຊິເຮັດເລັກນ້ອຍໆ ພີ່ນ້ອງເນາະ ເບິ່ງ ໂດຍ ເບິ່ງກ່ອນ ຕາມຕົວຈິງ ໄປເບິ່ງ ໄປເບິ່ງອັນນັ້ນ ຫ້ອງນ້ຳ. ເອີ ທາງນີ້ບໍ່? ທາງນີ້ໄປ ທາງນີ້ບໍ່? ໂດຍ ນ້ອງເພິ່ນຢູ່ ຈັກໜ້ອຍໄປຫານ້ອງເພິ່ນ. ເອີ ຢູ່ເນາະ ທາງນີ້ ເຫຼືອບໍ່ຫຼາຍ. ໂອ້ ບ້ານມາໄດ້ບ້ານ ໃສ ບ້ານມາແຕ່ດົນແລ້ວ ແຕ່ດົນເນາະ. ເອີ ແຕ່ມື້ນັ້ນ ກັບວົງກັບຫຍັງຫັ້ນເດ້ ທາງນີ້ບໍ່? ໂດຍ. ເອີ ເປີດເອົານີ້ ເປີດອັນນີ້ ມື້ນັ້ນເດ້ ຕັດທາງນັ້ນ ຕັດຍໍອັນນັ້ນ ປາກ ຕົວນີ້ບໍ່? ໂດຍ ຕັດຍໍເຂົ້າເບິ່ງນັ້ນ. ມີໝົດເລີຍ ຄົບແລ້ວເດ້ນີ້ເນາະ ຄົບໝົດເລີຍ. ປອກນ້ອຍເນາະ ປອກນ້ອຍ. ປອກ 50 ບໍ່ ບໍ່ຕູນເນາະ. ເອີ ຕົວນີ້ເດ້ ໃສ່ແລ້ວບໍ່? ໂອ້ ແນວນີ້ຫານຕັ້ງເວີຍ ເດັກນ້ອຍມາເຮັດນີ້ຄືຕົກ. ໂອ້ ກົບສູງ ຊິບໍ່ກໍ່ບໍ່ພໍເລີຍ ບອກຕາມເບິ່ງ ບອກ ໂດຍ ຄັນເອົາສຳວົງກົບນີ້ ຄືບໍ່ຕັດ ກໍໄດ້ວົງນີ້ນອນ ຕັດບໍ່ໄດ້ອີກ. ເອີ ວົງແບບນີ້ບໍ່ໄດ້ດອກ ຕ້ອງມາກັບບ້ານນີ້ ຄືເຮັດຈຸແທ້ເຮັດເນາະ ຄືບໍ່ຫຍັບໄປພຸ້ນຫຼາຍໆ ນີ້ບໍ່? ຫຍັບໄປພີ້ບໍ່? ເອີ ຫຍັບໄປພຸ້ນ ຕັ້ງພຸ້ນ. ສະບາຍດີ ໂດຍ ສະບາຍດີ. ເອີ ຍັງບໍ່ທັນແລ້ວເນາະ ຍັງ. ເຮັດສູງນີ້ເນາະ ວົງນີ້ ອັນກໍຕັດອອກເລີຍ ຕັດອອກ ກໍຍັງສູງເນາະ. ມັນມີເດ້ວົງ ຄືບໍ່ວົງຢາງ ມັນເຈາະນ້ອຍແດ່ ວົງຢາງເນາະ ສັ້ນແດ່ ສັ້ນວົງຢາງ 2 ແມັດພຸ້ນເດ້. ແຕ່ຕົວນີ້ແຫຼະຄັກ ເອີ ຄັກ ມັນບໍ່ຕິດອກ. ພີ້ແຫຼະນີ້ ເທພີ້ ພີ້ຕ່ຳນີ້ ໄປເລ່ນມຸງໄດ້ຢູ່ບໍ່? ຢ້ານຕ່ຳເລີຍ ວົງກົບນີ້ ມັນສູງ. ເອີ ຕໍ່ແລ້ວບໍ່ເປັນນີ້ ເບື້ອງນີ້ນີ້ ຄືວ່າຫຍັບໄປພຸ້ນບໍ່ເນາະ ຫຍັບມານີ້ນີ້ ພີ່ນ້ອງເອີຍ. ອັນຕົວນີ້ນີ້ ບ່ອນນີ້ນີ້ຂຸດນີ້ ຕົວນັ້ນເອົາບ່ອນນີ້ນີ້ ນີ້ກໍດິນເຈົ້າບໍ່ນີ້? ບໍ່ ບໍ່ແມ່ນ ເອີ ຫົວໄປພຸ້ນ ນີ້ບໍ່? ເປັນນີ້ບໍ່? ໂດຍ. ເອີ ຂຸດຫວ່າງນີ້ຄືນີ້ ຫຍັບມານີ້ນະ ບອກກໍປິ່ນໜ້າໄປທາງພຸ້ນ ເຈົ້າບໍ່? ທາງເທິງ. ອໍ ເອື້ອຍກໍຢາກໃຫ້ປິ່ນໜ້າເບື້ອງນີ້ ແຕ່ວ່າມັນຍາກ. ຍາກແນວໃດ? ຍາກວ່າເວລາຊິມາຖ່າຍ ນ້ອງລອຍແມ່ນບໍ່? ໂດຍ. ຊິຈົມນ້ອງລອຍມາຍາກ. ໂດຍ. ກໍເລີຍເຮັດຢູ່ຫັ້ນເລີຍ. ໂດຍ. ແຕ່ມັນກໍສູງ ຄັນວ່າປິ່ນໜ້າເບື້ອງນີ້ກໍຊິໄດ້ອອກໄປທາງພຸ້ນອີກ ມັນໄກ. ເອີ ອັນນີ້ສຳບາຍ ແຖວນີ້ເລີຍ. ເອີ ແຕ່ມື້ນັ້ນບໍ່ນີ້ ເຊົາເລີຍ? ໂດຍ. ນີ້ກໍຊິກໍ່ໄດ້ບາດ ກໍແລ້ວ. ປູນຍັງບໍ່ເອື້ອຍ? ປູນຍັງບໍ່? ປູນ ຍັງສອບໜຶ່ງ. ປູນຂຽວໃດ? ປູນແດງ ບໍ່ມີປູນຂຽວ. ປູນຂຽວບໍ່ໄດ້ເຮັດບໍ່? ບໍ່ໄດ້ກໍ່? ບໍ່. ກໍ່ປູນແດງເອົານີ້. ປູນແດງເລີຍ? ໂດຍ. ມີແຕ່ປູນແດງສາມສອບ. ກໍ່ແລະສອງ. ບລັອກກໍຍັງບໍ່ຫຼາຍ. ບລັອກພໍຢູ່ບໍ່? ບລັອກ ບລັອກກໍຍັງ 10 ບໍ່ເຖິງ 10 ກ້ອນ ໄດ້ບໍ່ 10 ປາຍປະມານ ປະມານ 10 ປາຍກ້ອນ. ຊັ້ນໜຶ່ງ ແຕ່ມັນຊິກໍ່ ມັນບໍ່ໄດ້ຕິບາດນີ້ ມັນບໍ່ມີບລັອກ. ເທົ່າໃດເພິ່ນສັ່ງມາບລັອກ? ສັ່ງສອງລອບນະ. ຮະ? ສອງລອບນະ. 200 ແມ່ນ 200 ບໍ່ພໍດອກ ເພາະວ່າແນວມັນສູງເດ້. ບໍ່ ຄັນວົງກົບບໍ່ສູງໄດ້. ກໍຊ່ຳນີ້ກໍໄດ້ແລ້ວນີ້ ແມ່ນບໍ່? ວິດແລ້ວເດ້ຫົວຫັ້ນນະ. ວິດແລ້ວຫົວ. ບໍ່ ລົງຕົວນັ້ນນັ້ນໄດ້ ເອົາລົງເລີຍ. ມັນສູງນະ ເຈົ້າບໍ່? ນີ້ເອົາລົງອີກ ຈ້ຳເລີດິນຫັ້ນ ເຈົ້າບໍ່? ເລີນີ້ກໍ່ແລ້ວບໍ່ເປັນດອກ ໃສ່ເລີຍ. ກໍໄດ້ແຫຼະ ເຮັດຈັ່ງໃດ ອັນນີ້ກໍໄດ້ ແຫຼະ ໄດ້ຢູ່ບລັອກໜຶ່ງ. ໃສ ນີ້ກໍເດີ ນີ້ບລັອກໜຶ່ງ ພີ່ນ້ອງເອີຍ ຮອດນີ້ສອງບລັອກ ສາມບລັອກຫັ້ນແຫຼະ ພໍດີເລີຍ ເທສາມບລັອກ. ສາມບລັອກ ສາມບລັອກ ແລ້ວກໍເທເລີຍ ສາມເດີ ໜຶ່ງ ໜຶ່ງ ສອງ ສອງບລັອກ ມື້ນັ້ນກໍໜຶ່ງເນາະ ສອງ ສີ່ ຫົກ ຫົກບລັອກເບິ່ງນີ້ ເບິ່ງນັ້ນຫັ້ນ ໜຶ່ງ ສອງ ສາມ ສາມບລັອກ ຫົກ ເຈັດ ແປດ ເກົ້າ ເກົ້າ ເບິ່ງນະ ເກົ້າບລັອກ ບໍ່ໄດ້ ບໍ່ພໍ ຈັ່ງຊິກໍ່ຕົວນີ້ແຫຼະ ກໍ່ທາງໜ້າຊື່ ມັນໝົດບລັອກຕົວນີ້ 14 ກ້ອນບໍ່? ປະມານຢູ່ ຍັງ 20 ໄດ້ບໍ່ 20 ຍັງ 14 5 16 17 18 19 20 21 22 22 ບໍ່? 23 ຍັງ 23 23 ມີແຕ່ກໍ່ນີ້ແຫຼະ ກໍ່ໄວ້ນີ້ກ່ອນ ໃຫ້ມັນແລ້ວຊະພີ່ນ້ອງ ໃຫ້ມັນໝົດຊະ ມັນໝົດໂຕນີ້ ມີແຕ່ເກັບອອກມາ ອອກມາໄວ້ ຊິເຮັດໃຫ້ມັນແລ້ວເລີຍ ມີແຕ່ມື້ໃດມື້ໜຶ່ງມາຕັດຫຼັງແລ້ວ ເພາະວ່າສັງກະສີມາໝົດແລ້ວເດ້ ມີແຕ່ມາຕັດຫຼັງກັນແລ້ວ ໄມ້ກໍມາແລ້ວເດ້. ປະຕູມາໝົດ ຄົບເບິດແລ້ວບໍ່? ຄົບໝົດເລີຍ. ເອີ ຄົບເບິດແລ້ວນະ ມີແຕ່ ອັນນັ້ນບໍ່ໄດ້ໂບກ ໂບກບໍ່? ໂບກ ໂບກກໍຊາຍພໍບໍ່? ບໍ່ພໍດອກຊາຍ ຕ້ອງໄດ້ຮ່ອນບໍ່? ຮ່ອນເອົາບໍ່? ຮ່ອນ ຮ່ອນໄວ້ແລ້ວບໍ່? ເອີ ເຂົາຮ່ອນໄວ້ເລີຍ ພໍດີແລ້ວ ບ່ອນປະ ພໍດີແລ້ວ ກໍ່ນີ້ແລ້ວຊັ້ນ. ເອີ ມື້ນີ້ບໍ່ໄດ້ຮ່ອນ ບໍ່ມີບ່ອນຊິມ້ຽນ ຕັກເອົາ ຕັກເອົາບັດນີ້ ມາ ມາເລີຍ ປະສົມເລີຍ ຊິກໍ່ມັນຊັ້ນມື້ນີ້. ພໍ ຂ້ອຍກໍບໍ່ໄດ້ເຂົ້າມາດົນແລ້ວ ແຕ່ມື້ນັ້ນມາບໍ່ໄດ້ມາ. ເປັນຈັ່ງໃດທາງບ້ານບ່າວຕູນ? ຄົນເສຍ ເພິ່ນກໍເລີຍບໍ່ໄດ້ມາ. ມາແຕ່ນີ້ ຄົນເສຍ ຜູ້ໃຫຍ່ບໍ່ ຫຼືວ່າເດັກນ້ອຍ? ເດັກນ້ອຍ 6-7 ປີນີ້ແຫຼະ. ຫຼານລຸກຂຶ້ນວ່າແລ່ນລັດລົດ. ພໍດີພໍຢູ່. ພໍແລ້ວນີ້ ບໍ່ຫຼາຍປານໃດດອກ ເພາະວ່າປະມານເຄິ່ງສອບນະ ກໍພໍແຫຼະ ເຄິ່ງສອບ. ເອົາ ມາ ເອົາກະໂຄ ເອົາ. ມື້ອື່ນ ມື້ອື່ນຈຶ່ງວ່າກັນ ມື້ອື່ນ ວັນທີຊິແລ່ນມາ ເຮັດໃຫ້ມັນແລ້ວເລີຍຊະ. ຍັງບໍ່ຫຼາຍແລ້ວ ຍັງ ມື້ອື່ນນີ້ບ່າວຕູນບໍ່ໄດ້ມາ ມີແຕ່ມື້ຮືນີ້ບ່າວຕູນຊິໄດ້ມາຢູ່. ເບື້ອງເທິງກະພໍນາງລອຍກໍ່ແຫຼະສອງບລັອກ ແຕ່ວ່າມັນເຂົ້າໂພດກໍເລີຍເອົາອອກອີກ. ໂອ້ ເພິ່ນກໍ່ບໍ່ເປັນບໍ່? ແມ່ນ. ລຸງເພິ່ນວ່າຄັນເຈົ້າບໍ່ເອົາອອກນີ້ມັນບໍ່ໄດ້. ມັນຍາກ. ປະມານຫ້າຄຸກໍພໍແຫຼະ. ຫ້າຄຸ. ເອີ ຫ້າຄຸ. ຫ້າຄຸ 10 ຄຸກໍພໍດີແຫຼະ 10 ຄຸ. ໃສ່ກະຊາມໃຫຍ່ເດ້ ຕັກໃສ່ກະຊາມຈົມເລີຍ ຍາມຄ່ຳພີ່ນ້ອງເອີຍເນາະ. ວ່າຊິເຂົ້າໄປຫານ້ອງເດີມແຫຼະຈັກໜ້ອຍ ມັນໜັກເດ້ ຈະຊິເຂົ້າຈະບອກ ຈະຕັກໄປຈົມກໍໄດ້. ຄ່ຳກໍຢ່າ ເອກະສານມັນນະ ຮ້ອນກໍຜູ້ດຽວອີກ. ມື້ນັ້ນຫົກຄຸ ບໍ່ມີໃຜຈັບ. ຫົກຄຸມື້ນັ້ນ ກໍກັບບ່າວມິກ ເຄິ່ງບໍ່? ເຄິ່ງສອບ. ເອີ ໂອເຄ ຫົກຄຸຫັ້ນແຫຼະ ປະມານນັ້ນແຫຼະ. ເຄິ່ງສອບຫົກຄຸໄດ້ຢູ່. ມັນຊິຮ້ອນເທື່ອລະເນາະ ບໍ່ມີບ່ອນມ້ຽນ. ບໍ່ມີແຫຼະ ຮ້ອນສ່ຳນັ້ນກໍໄດ້ແລ້ວ. ບໍ່ເຈັບລາວກໍຍັງນອນຢູ່ນີ້. ຢູ່ໃສ? ຈັກເດ້. ເຫັນລາວລົງຄລິບຢູ່ຫັ້ນ. ເພິ່ນວ່າຕົວເອງບໍ່ໄດ້ເມືອບ້ານ ບໍ່ໄດ້ເຂົ້າບ້ານ. ຄິດອີ່ຕົນບ່າວຕູນ. ບ່າວຕູນຢ້ານທີ 27 ພຸ້ນແຫຼະ. ສາມມື້ບໍ່ ຄະລຳບານ? ຫ້າມື້ ຫ້າມື້ທັງ. ຄັນເຂົາກໍໄດ້ອັນນັ້ນ ສະຫຼາກບ້ານກໍຫຼາຍມື້. ພໍແລ້ວ ຄັນໄດ້ເຮັດໃຫ້ນີ້. ປະມານຫ້າມື້ນີ້ແຫຼະ ພໍລະ ພໍລະ ຫົກຄຸນະ. ເອົາ ຢູ່ໃສ? ປູນຢູ່ໃນນີ້ນະ ປູນຢູ່ໃນ. ມັນສອບດຽວບໍ່? 50 ໂລ. ເອີ ຈັບກ້ອງເບິ່ງ ຈົ່ມກັບບ່າວສາຍ. ສະບາຍດີ ສະບາຍດີ ສະບາຍດີບໍ່? ໄປ ໜັກເລີຍພີ່ນ້ອງເອີຍ ໄປເລີຍ. ຍ່າງຄົນດຽວແຫຼະ. ໂອ້ ໜັກ ໜັກ ໜັກ. 50 ໂລ. ເອີ ປາດໂລດ ມາ ໃສ່ຜ້າ ຜ້າໃສ່ເອີຍ. ຫືມ? ກໍມັນແລ້ວໝົດເລີຍຊະ 20 ປາຍກ້ອນ. ພໍຈຶ່ງວ່າກັນໃໝ່ເນາະ. ມັນໄດ້ບໍ່? ຫືມ? ມັນໄດ້ບໍ່? ໄດ້ຢູ່ດອກ. ບໍ່ ລອງເບິ່ງກ່ອນ. ເອີ ເລິກເຕີບເນາະ ສີ່ ສາມ ພໍດີງາມເລີຍ ສາມປອກ. ຫຼາຍປີຢູ່. ເຄິ່ງເລີຍບໍ່ ຫຼືວ່າປານນີ້? ເຄິ່ງໂລດ ແລ້ວກໍປົກໄວ້ບັດນີ້. ຕົວນີ້ເຂົາເບິ່ງກໍຍັງ ເພາະຝົນບໍ່ຕົກ. ແລ້ວກໍຕັ້ງໄວ້ຕົວໜຶ່ງ ຕັ້ງໄວ້ຫັ້ນກໍໄດ້. ອອກກ່ອນຕິ. ນີ້ເນາະ ອັນນັ້ນຕົວນັ້ນ ປະຢູ່ນີ້. ມື້ນັ້ນກໍກໍ່ກັບບ່າວມິກມື້ນັ້ນ. ກໍ່ນີ້ຈັກຄົນ? ນີ້ກໍ່ແປະລຸ່ມຊື່ໆ ໃຫ້ມັນແໜ້ນ. ກໍ່ຂຶ້ນນີ້ ໃຜກໍ່ຂຶ້ນ? ເອົາບ່າວຕູນບໍ? ມີແຕ່ບ່າວຕູນ. ໂດຍ ຫຼາຍຄົນນະມື້ນັ້ນເຂົ້າມາ ບ່າວມິກນຳແດ່ ຂ້ອຍມາບໍ່ທັນຊ້ຳ. ປູນຫຼາຍຈັກນັ້ນ. ໃສ່ໂລດນ້ຳ. ນ້ຳປະປາບໍ່? ຈັກແນວນັ້ນ. ໂອ້ ກິນນ້ຳກ່ອນ. ຈັກນາທີ? ໄດ້ແລ້ວ ໃຫ້ມັນນັ້ນແລ້ວນີ້ ປະສົມແລ້ວ ກໍຍັງໄງເນາະ ຕາມຊິແລ້ວນີ້ກໍຍັງດົນເຕີບໄດ໋ພີ່ນ້ອງ. ໃຜໃສ່ອັນນີ້ ຊ່ອງລົມ? ຊ່ອງລົມບໍ່? ຊ່ອງລົມໝົດສີ່ຂ້າງບໍ່? ໝົດສາມຂ້າງແລ້ວບໍ່ໃສ່ຊ່ອງລົມ? ອັນນັ້ນໃຜໃສ່? ຈັກເດ້. ຖືກເນາະ. ຖືກ. ຄັນເອົາໂຕນີ້ມາຢູ່ນອກ ພໍດີ ໝູ່ສ່ອງເຫັນຫັ້ນແຫຼະ. ຮ້ອນເທົ່ານີ້ພີ່ນ້ອງເອີຍ. ຝັ່ງນີ້ຮ້ອນຂະໜາດ. ລົນເລີຍໂລດແຫຼະ ເບົາສາຍ. ຫຶ? ລົນເລີຍ ມັນຊິແລ້ວໂພດ ມັນແລ້ວເດ້ ກໍລົນໂລດ. ເອົາກິນ ກໍລົນເຄິ່ງກາງ ວາງໄວ້ ຜ້າໄວ້ບົນໄດ້ໄໝ? ເຕະ. ຫຶ? ຜ້າອັນນະ. ເບິ່ງກາງຍາກນະມັນ. ຫື? ເບິ່ງກາງຍາກ ມັນບໍ່ກິນນ້ຳ. ມັນເຄິ່ງກາງຫັ້ນ ແລ້ວມັນກໍໄວ. ຫຶ? ກິນເຄິ່ງກາງກັນແລ້ວ. ນີ້ເນາະ. ປະສົມເລີຍ ເຄິ່ງກາງມັນດູດເລີຍນະ. ແຂ່ງກັບເວລາພີ່ນ້ອງເອີຍ. ຊົມນະ ນະ ເບິ່ງ ຈັບເບິ່ງ ພີ່ນ້ອງເອີຍເນາະ. ໂອ້ຍ ຮ້ອນອີ່ຫຼີ ມາເຂດນີ້ ລົມ ໃສ່ເບິ່ງນ້ຳມັນ ໂອເຄ. ເອົາ ມາຊົມເບິ່ງ ນ້ຳອີກ ມາ ມາ ໃສ່ເອງ. ມັນບໍ່ທັນກິນນ້ຳ ມັນຢາກອາບ. ແຂ່ງກັບເວລາ ຕອນນີ້ກໍເວລາເທົ່າໃດນີ້ 3 ໂມງ ພີ່ນ້ອງເອີຍ. 3 ໂມງເຫລອ? ໂດຍ ທັນຢູ່ດອກ ຊົ່ວໂມງໜຶ່ງເອງນະ. ມາຕອນນັ້ນ. ເກາະເລີຍ ເກາະເລີຍແຫຼະບາດນີ້. ທາງໃດຊິໄປ? ພຸ້ນແຫຼະ. ໄປໄດ້ບໍ່? ຮະ ໄດ້ເນາະ. ໂອ້ ມາບິດມາບຽວເນາະ. ກໍ່ຟາກພຸ້ນບໍ່ກ່ອນ? ໃຜຕອກອັນນີ້ ເຫຼັກຕະປູນີ້? ຈັກແຫຼະ ຕອກກໍໄດ້ຕະປູ. ກໍ່ເບິ່ງນີ້ເລີຍບໍ່? ນີ້ເລີຍແຫຼະ. ດຽວມັນຕົກບໍ່? ຊິບໍ່ຕັນ ໄປບໍ່ເປັນເດ້ເນາະ ໄປບໍ່ເປັນເດ້. ເປັນຢູ່ອັນນີ້ ເບິ່ງພຸ້ນກ່ອນ. ຕົວນີ້ນະ. ຈຽງໜ້ອຍນີ້ນະ ຈຽງໜ້ອຍ. ມັນບໍ່ຊື່ແຕ່ຕຳ ແຕ່ກົ້ນມັນເດ້ ບໍ່ຊື່ເລີຍ ແມ່ນບໍ່? ຄົດເຂົ້າເນາະ. ໂອເຄ. ມີຄົນໂທ. ບ່າວມິກ ຮາໂລ ຈັ່ງໃດ? ໄປໃສວະ? ຮະ? ເຫັນຂີ່ລົດລຸງໆ ໄປໃສ? ບ້ານແບງ. ອໍ ມາເຮັດຫ້ອງນ້ຳ. ທັນແລ້ວບໍ່? ໂອ້ ຍັງ ບໍ່ມີໃຜເຮັດເດ້. ແລ້ວເດ້ເນາະ. ໃຊ່ລຸງ ຈະຊິໄປກັບໃຜ? ຈັກແລ້ວ ຜູ້ດຽວນີ້ແຫຼະ. ກໍຢ່າແລ້ວ ມີແຕ່ອັບເດດຢູ່ຫັ້ນແຫຼະ ພວກອ້າຍຈະໄດ້ ກໍບໍ່ຫຼາຍດອກ ຍັງມີແຕ່ 20 ບລັອກ. ເອີ ຍັງ 20 ບລັອກເອງ ຈະໄດ້ກັບ. ໂອເຄ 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 ໂຫຼດຄລິບຢູ່ຕອນນີ້ກໍ ໂອເຄ ໂອເຄ ແລ້ວແຫຼະ. ບ່າວມິກເພິ່ນໂທມາ. ມາ ປາດນີ້. ຊິໄດ້ອີກບໍ່ເດພີ່ນ້ອງ. ໄດ້ຢູ່ບໍ່? ຢ້ານບໍ່ຢູ່. ເລື່ອງຢູ່ມັນຢູ່ຢູ່ ແຕ່ວ່າມັນບໍ່ຊື່ຫັ້ນແຫຼະ ເພາະມັນຄົດເດ້. ເຂົາກໍມັນຄົດແລ້ວກໍຄົດເລີຍແຫຼະ ແມ່ນບໍ່? ໄດ້ຢູ່ ມັນບໍ່ ແຂງໄວເນາະ ແຂງໄວ. ໂອ້ ນີ້ ປູນນີ້ ປູນແດງ. ໂອເຄພີ່ນ້ອງ ມາໃໝ່ ປິດແລ້ວບໍ່? ປິດຄລິບກ່ອນ ຍັງນະ. ໂອເຄພີ່ນ້ອງ ຊິໄດ້ສ່ຳນີ້ກ່ອນເດີພີ່ນ້ອງເອີຍ ດຽວມາອັບເດດໃຫ້ ດຽວປະສົມປູນພີ່ນ້ອງເອີຍ. ໂອເຄ ພີ່ນ້ອງ ບ່າວສາຍກັບອ້າຍບ່າວນ້ອງກະຊິໄດ້ເຮັດວຽກຕໍ່ພີ່ນ້ອງ. ທາງບ່າວສາຍກະຊິໄດ້ປິດຄລິບກ່ອນເດີພີ່ນ້ອງ. ກ່ອນອື່ນກະຂໍຂອບໃຈຫຼາຍໆ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຊົມຊ່ອງບ່າວສາຍ. ຂໍໃຫ້ພໍ່ແມ່ພີ່ນ້ອງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ອ້າວ ພີ່ນ້ອງ ມີແຕ່ວ່າພໍ້ກັນໃໝ່ຄລິບໜ້າ. ຄລິບນີ້ບ່າວສາຍກັບອ້າຍບ່າວນ້ອງກະຊິຂໍຕົວລາໄປກ່ອນ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວສາຍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.